ນອກຈາກເຫດໄຟໄໝ້ຢູ່ໂຮງໝໍ 103 ແລ້ວ, ກໍຍັງມີເຫດໄຟໄໝ້ຢູ່ເຂດສົມຫວັງ ຫຼັກ 8 ເຫດການຮຸນແຮງພໍໆກັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍໃນຄລິບນີ້ ໃນຊ່ອງຂອງຄວາມເຊື່ອ. ຄລິບທີ່ແລ້ວພວກເຮົາເຮັດເລື່ອງອຶກກະທຶກນຶກນອງ ຂົນຄົນເຈັບ ແລະກະແພດໝໍຫຼັ່ງໄຫຼກັນອອກຈາກຕຶກ ICU 3 ທີ່ໂຮງໝໍ 103. ມາຄລິບນີ້ເປັນເລື່ອງລາວໄຟໄໝ້ອີກແລ້ວ, ເຫດໄຟໄໝ້ຢູ່ເຂດສົມຫວັງຫຼັກ 8 ເຊິ່ງເປັນເຫດການທີ່ໜັກໜ່ວງພໍໆ ເທົ່າໆກັບເຫດໄຟໄໝ້ຢູ່ໂຮງໝໍ 103 ເຊັ່ນດຽວກັນ. ອັນນີ້ມັນເປັນໄຟໄໝ້ຢູ່ບຶງຂະໜາດໃຫຍ່, ລົດດັບເພີງກໍໄປຢ່າງທ່ວງທັນເວລາ, ໄປໄວ, ແຕ່ວ່າບໍ່ສາມາດເຂົ້າໄປສະກັດດັບໄຟໄໝ້ໄດ້. ເພາະອີ່ຫຍັງ? ເຂົ້າໄປແລ້ວມັນເປັນບຶງ, ເປັນບຶງຂະໜາດໃຫຍ່ ແລ້ວກໍມັນເກີດ ເຂົາເອີ້ນວ່າເກີດຫຍ້າຢູ່ກາງບຶງ. ລົດດັບເພີງບໍ່ສາມາດໄປໄດ້. ລະຫວ່າງບຶງມັນຈະມີເຫດລັກສະນະຄືຄອງກັ້ນໄວ້ຫາຕາຝັ່ງ, ລົດດັບເພີງບໍ່ສາມາດໄປໄດ້, ແຕ່ວ່າສາມາດຢູ່ພີ້ລະສີດນ້ຳໄປໄດ້ ເປັນໄລຍະທາງປະມານ 10 ແມັດ 20 ແມັດ ແລ້ວກໍດັບໄດ້ຊົ່ວຄາວ. ແຕ່ເຖິງຢ່າງໃດກໍຕາມ, ອ້ອມຮອບບຶງນີ້ມັນມີເຫດເຮືອນຊານບ້ານຊ່ອງຂອງປະຊາຊົນອ້ອມຮອບ. ເພາະສະນັ້ນແລ້ວ ເຂົາກໍເລີຍຂໍວິງວອນເນາະ, ຢາກຮູ້ ຜູ້ໃດຮູ້ວ່າຢູ່ອ້ອມບຶງເຂດເບື້ອງທາງທິດໃດ ທີ່ມີເຮືອນຊານບ້ານຊ່ອງຂອງປະຊາຊົນຕິດຢູ່, ເຂົາຈະເຂົ້າໄປຢູ່ເບື້ອງນັ້ນດັບໄຟ, ທ່ານຜູ້ຊົມເນາະ. ແຕ່ວ່າເຫດການນີ້ນະ ມີຄລິບມາໃຫ້ພວກເຈົ້າເບິ່ງວ່າຈະສາມາດດັບໄດ້ຫຼືບໍ່ດັບໄດ້, ໃຫ້ພວກເຈົ້າໄປເບິ່ງຄລິບນີ້ ທ່ານຜູ້ຊົມເນາະ. ແລ້ວໃຜມີຄຳຄິດຄຳເຫັນແນວໃດກໍສົ່ງມາໃຕ້ຄອມເມັນ, ໄປເບິ່ງຄລິບນີ້ສາກ່ອນ, ໄປກັນເລີຍ. ລົດນ້ຳໃຫຍ່ກຳລັງເຂົ້າມາ. ໂດຍ ມາແລ້ວ. ສະບາຍດີທຸກຄົນ, ຕອນນີ້ແອດມິນຢູ່ທີ່ບ້ານສົມຫວັງຫຼັກ 8 ເນາະທຸກຄົນ. ກໍຄືປັດຈຸບັນເນາະ ມີໄຟໄໝ້ປ່າຫຍ້າ ເຂດບ້ານສົມຫວັງຫຼັກ 8 ຕໍ່ກັບບ້ານດອນດູເນາະທຸກຄົນ. ສະຖານທີ່ໃໝ່ເນາະ ມັນຈະເປັນບຶງ ແລ້ວກໍເປັນປ່າຫຍ້າທີ່ວ່າວົງກວ້າງເນາະທຸກຄົນ ຕາມທີ່ເຫັນເລີຍ ຕາມທີ່ປະຊາຊົນແຈ້ງເນາະ ຖືວ່າໄໝ້ດົນແລ້ວ ແຕ່ວ່າມີບັນຫາໜ້ອຍໜຶ່ງເນາະ ກໍຄືມັນຈະເປັນບຶງຈັ່ງຊີ້ທຸກຄົນ. ເຮົາເລີຍກວດສອບວ່າຟາກເບື້ອງໃດທີ່ວ່າມັນຕິດກັບເຮືອນປະຊາຊົນຫຼາຍທີ່ສຸດ ເຮົາຈຶ່ງຈະໄປສະກັດກັ້ນເຂດນັ້ນເນາະ ເພາະວ່າມັນມີເຮືອນປະຊາຊົນຢູ່. ແຕ່ວ່າຕາມທີ່ເບິ່ງແລ້ວເນາະ ກໍຄືມັນຍັງໄກຢູ່ ແຕ່ກະຄືທີ່ວ່າມັນປິວຊີ້ນະທຸກຄົນ, ຖ້າວ່າມັນໄປຕິດເຮືອນທີ່ເປັນໄມ້ ຫຼື ສັງກະສີ ມັນອາດຈະເຮັດໃຫ້ເກີດເພີງໄໝ້ເຮືອນໄດ້ເນາະ. ຕອນນີ້ຄືອ້າຍນ້ອງເຮົາກໍເອົາລົດມາ ເພາະວ່າກວດທຸກໆເສັ້ນທາງແລ້ວເນາະທຸກຄົນ. ຄືມັນມີແຕ່ເສັ້ນທາງຈຸດດຽວເທົ່ານັ້ນທີ່ວ່າສາມາດເຂົ້າມາຫາໝ່ອງນີ້ໄດ້ເນາະ. ຄືເພີງມັນຈະເປັນຈຸດເປັນຈຸດໄປ. ແຕ່ວ່າສາເຫດທີ່ວ່າມັນໄໝ້ກໍຄື ຍັງ ນາຍບ້ານເພິ່ນຍັງກຳລັງຕິດຕາມຢູ່ເນາະ ວ່າມັນໄໝ້ໄດ້ຈັ່ງໃດ ມີຄົນຈູດບໍ່ ຫຼືວ່າມັນເກີດຈາກສາເຫດຫຍັງຈັ່ງຊີ້. ນ້ຳໄປແລ້ວເດີ ລະວັງ ລະວັງ ນ້ຳໄປແລ້ວ ລະວັງ. ຕອນນີ້ກຳລັງຊອກຫາຊ່ອງທາງຢູ່ທຸກຄົນ ວ່າຈະເຮັດແນວໃດເພື່ອໃຫ້ນ້ຳເຂົ້າໄປທາງໃນໃຫ້ໄດ້ເນາະທຸກຄົນ. ບັນຫາກໍຄືບໍລິເວນນີ້ມັນຈະເປັນບຶງ, ແຕ່ບັນຫາທີສອງກໍຄື ເປວເພີງທີ່ວ່າມັນເປັນ ນ້ອຍໆແດງໆຊີ້ນະທຸກຄົນ. ຖ້າວ່າມັນປິວໄປຕິດເຮືອນຄົນລະ ມັນອາດຈະເຮັດໃຫ້ໄໝ້ໄດ້ເນາະ. ຖ້າທາງທີ່ດີກໍຄືດັບໄດ້ໃຫ້ໄວເທົ່າໃດແຮ່ງດີເນາະ. ແຖວໃດຂອງສົມຫວັງ ສົມຫວັງນີ້ ບ່ອນທີ່ແອດມິນມາເນາະ ເຂົ້າທາງຫຼັງສະຖານທູດເມກາເດີເຈົ້າ ເພາະວ່າມີເສັ້ນທາງນີ້ເສັ້ນທາງດຽວທີ່ວ່າສາມາດເຂົ້າໄດ້ເນາະ ເພາະວ່າເສັ້ນທາງໜຶ່ງທີ່ວ່າມັນລົງທາງຫຼັງຕະຫຼາດນີ້ ມັນລົດໃຫຍ່ເຂົ້າບໍ່ໄດ້ ຮູ້ສຶກວ່າມັນມີແຕ່ຊ່ອງທາງນີ້ທາງດຽວທີ່ວ່າສາມາດເຂົ້າມາໄດ້ເນາະ. ຄືທາງທີມງານເຮົາເນາະ ໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກນະຄອນຫຼວງວຽງຈັນເນາະ ສົມທົບກັບອ້າຍນ້ອງກູ້ໄພນະຄອນຫຼວງ 1624 ແລະ ມູນນິທິ 1623 ເນາະ ສົມທົບກັນ. ຕອນນີ້ກະກຳລັງເລັ່ງດັບໄຟ. ຟາກເບື້ອງນັ້ນເນາະທຸກຄົນ ກໍຖືວ່າມີອ້າຍນ້ອງເຮົາຢູ່ຟາກເບື້ອງນັ້ນເນາະ ກໍມີອ້າຍນ້ອງເຮົາຕິດຕາມ ໄໝ້ເຮືອນຄົນລະຫວາ ຍັງເທື່ອເດີເຈົ້າ. ກໍຄືມັນໄໝ້ປ່າຫຍ້າເນາະ ຕາມທີ່ເພິ່ນວ່າ ຢູ່ບ່ອນທີ່ມັນໄໝ້ນີ້ ມັນຈະເປັນບຶງ ແຕ່ກໍຄືຖ້າວ່າເຂົາເຈົ້າເອີ້ນແບບວ່າເສດທີ່ວ່າມັນແດງໆນີ້ນະທຸກຄົນ ທີ່ວ່າມັນກຳລັງຂຶ້ນນະ ຖ້າວ່າມັນໄປຕິດ ປິວໄປເຖິງເຮືອນຄົນເນາະ ມັນກະຈະສາມາດເຮັດໃຫ້ເປັນເພີງໄໝ້ເຮືອນໄດ້ເນາະ. ທ້າວຈອນນີວ່າ ຕາມນີ້ເລີຍທຸກຄົນ ເພາະສະນັ້ນກໍຄືດັບໄວເທົ່າໃດແຮ່ງດີເນາະ. ອີກຢ່າງໜຶ່ງກໍຄືສະພາບອາກາດດຽວນີ້ມັນບໍ່ປົກກະຕິເນາະ. ໄໝ້ຕິດກັບໃສເອື້ອຍ? ເຂດທີ່ແອດມິນຢືນຢູ່ເນາະ ແມ່ນ ຄັນຊິວ່າສົມຫວັງຕໍ່ສົມສະໜຸກກໍອາດວ່າແມ່ນ ແຕ່ຟາກເບື້ອງນັ້ນນະທຸກຄົນ ມັນຈະເປັນບ້ານດອນດູ່. ອັນນີ້ມັນຈະເປັນເວິງທີ່ວ່າຢູ່ກັບ ເຂົາເຈົ້າເອີ້ນວ່າບຶງຫຼັງຕະຫຼາດສົມຫວັງຫຼັກ 8 ຈັ່ງຊີ້ນະທຸກຄົນ. ຢູ່ແຖວໃດແອດມິນ? ອັນນີ້ຢູ່ແຖວຫຼັກ 8 ເດີເຈົ້າ ແຕ່ວ່າແອດມິນລົງມາທາງຫຼັງສະຖານທູດເນາະ ມັນຈະຕໍ່ກັນກັບບ້ານດອນດູ່ເລີຍນະທຸກຄົນ. ຍ່າງມາພີ້ໜ້ອຍໜຶ່ງ ຍ່າງມາພີ້ໜ້ອຍໜຶ່ງ. ເປັນຈັ່ງໃດລະພວກເຈົ້າ? ຂ້ອຍຍົກເອົາມາໃຫ້ພວກເຈົ້າເບິ່ງຈັກ 6 ນາທີ. ຕ້ອງຂໍຂອບໃຈວິດີໂອນີ້ຈາກທີມງານຂອງໜ່ວຍກູ້ໄພເອງ ເຂົາເຈົ້າໄລຟ໌ສົດຢູ່ໃນຂະນະນັ້ນ ທ່ານຜູ້ຊົມເນາະ. ນອກຈາກໜ່ວຍກູ້ໄພແລ້ວ ກໍຍັງມີທັງນາຍບ້ານ ມີທັງກອງຫຼອນບ້ານ ມີທັງໄວໜຸ່ມຢູ່ບ້ານບໍລິເວນເຂດສົມຫວັງຫຼັກ 8 ນີ້ ຮ່ວມໃຈກັນ ທ່ານຜູ້ຊົມ ຮ່ວມໃຈກັນເຂົ້າມາດັບໄຟໃນຄັ້ງນີ້. ເຖິງແມ່ນວ່າການທີ່ເກີດຄັ້ງນີ້ວ່າພວກເຈົ້າບາງຄົນອາດຈະມອງ ໂອ້ຍ ບໍ່ເປັນຫຍັງດອກ ມັນໄໝ້ຢູ່ໃນບຶງ ມັນບໍ່ສາມາດຂ້າມມາໄດ້. ແຕ່ຢ່າລືມວ່າມັນເກີດເຫດສະເກັດໄຟ ປະກາຍໄຟ ແລ້ວມັນມີລົມມາ ມັນສາມາດພັດພາໄປໃສ່ເຮືອນທີ່ມຸງຫຍ້າໄດ້ ໃສ່ຕູບທີ່ມຸງຫຍ້າໄດ້. ເພາະສະນັ້ນ ກູ້ໄພເພິ່ນໄລຟ໌ສົດ ເພິ່ນກໍຍັງຢາກຮູ້ວ່າຈຸດໃດທີ່ມີເຮືອນຊານບ້ານຊ່ອງ ແລະ ຈຸດໃດທີ່ມີກໍຫຍ້ານີ້ໄປຢູ່ຕິດຕາຝັ່ງຫັ້ນນະເນາະ. ຈຸດໝ່ອງທີ່ເຂົາເຂົ້າໄປນີ້ ກໍຫຍ້າມັນບໍ່ໄດ້ຢູ່ຕິດຕາຝັ່ງ ມັນຫ່າງຈາກຕາຝັ່ງປະມານ 5-6 ແມັດ. ເພາະສະນັ້ນ ລົດດັບເພີງບໍ່ສາມາດແລ່ນເຂົ້າໄປ ຄັນແລ່ນໄປ ລົດດັບເພີງກໍຈົມປຶບລົງຫັ້ນແຫຼະ. ແຕ່ວ່າເຫດການຄັ້ງນີ້ສະບາຍໃຈແນວໜຶ່ງ ນ້ຳໝົດກໍບໍ່ຕ້ອງຢ້ານ ນ້ຳໝົດກໍເອົາທໍ່ສູບໃສ່ບຶງຫັ້ນເລີຍ ສູບຂຶ້ນມາລະພົ່ນໃສ່ ສູບຂຶ້ນມາລະດັບໄຟເນາະ ທ່ານຜູ້ຊົມເນາະ. ອັນນີ້ເຫດການທີສອງທີ່ເກີດຂຶ້ນມື້ວານນີ້ ຄືໄຟໄໝ້ບຶງຂະໜາດໃຫຍ່ ຢູ່ບໍລິເວນເຂດສົມຫວັງຫຼັກ 8 ເນາະ. ເອົາມາຝາກມາຕ້ອນກັນພຽງສ່ຳນີ້ເນາະ. ຂໍກ່າວຄຳວ່າສະບາຍດີ.